ຮອດແລ້ວພີ່ນ້ອງ ຫາດບ້ານທອກ. ນັ່ງໄດ້ບໍ່? ໄດ້. ສາວຕົວນ້ອຍ ສາວຫຼາຍພີ່ນ້ອງ ຜູ້ສາວຫຼາຍ. ສະບາຍດີ ມາທ່ຽວກັບສອນອອນທົວ ພາທ່ຽວຕະຫຼາດ ເບິ່ງທຳມະຊາດ ພູຜາປ່າດົງ ພາເບິ່ງຜູ້ສາວ. ສະບາຍດີພີ່ນ້ອງໝົດສູ່ຜູ້ສູ່ຄົນເນາະ. ຕອນນີ້ບ່າວສອນຢູ່ທີ່ເມືອງທ່າແຂກ ແຂວງຄຳມ່ວນ. ຄລິບນີ້ຊິພາພີ່ນ້ອງເຮົາໄປເລາະໄປທ່ຽວ ໄປຫຼິ້ນນ້ຳພີ່ນ້ອງເອີຍ ອາກາດຮ້ອນຫຼາຍ. ຊິໄປທາງບ້ານທອກ ທ່ານ້ຳບ້ານທອກ ຫ່າງຈາກຕົວເມືອງປະມານ 10 ປາຍກິໂລແມັດເນາະ ເຊິ່ງເປັນບ່ອນຫຼິ້ນບ່ອນທ່ຽວຍອດນິຍົມຂອງຊາວເມືອງທ່າແຂກ ໂດຍສະເພາະຍາມໜ້າແລ້ງ ຫຼືວ່າຍາມຮ້ອນ. ແຕ່ນີ້ຫາສົງການເພິ່ນເປີດບໍລິການທຸກໆມື້ພີ່ນ້ອງເອີຍ. ວິວພູເຂົາຫີນປູນ ຊານເມືອງທ່າແຂກພີ່ນ້ອງ ງາມຄັກຂະໜາດເນາະ. ເຂດນີ້ເປັນເຂດບ້ານຖ້ຳບ້ານຕານ ພູເຂົາຫີນປູນຫຼາຍອີ່ຫຼີ. ຂີ່ລົດຈາກຕົວເມືອງທ່າແຂກໄປກໍປະມານ 20 ນາທີກໍຮອດພີ່ນ້ອງ. ຖະໜົນຫົນທາງສະດວກສະບາຍ. ເຂົ້າທາງດຽວກັນກັບທ່າຝຣັ່ງວັງສີຄາມ ແຕ່ບ່ອນທີ່ບ່າວສອນຈະໄປນີ້ແມ່ນຢູ່ທາງດ້ານເທິງທ່າຝຣັ່ງປະມານ 1 ກິໂລແມັດ. ຫຼາຍໆຄົນຍັງບໍ່ຮູ້ຈັກ ໂດຍສະເພາະພີ່ນ້ອງຊາວຕ່າງແຂວງ ຫຼືວ່າຕ່າງປະເທດ ພີ່ນ້ອງທາງໄທກໍຍັງບໍ່ທັນຮູ້ຈັກເນາະ ເຂົາເຈົ້າຮູ້ຈັກແຕ່ທ່າຝຣັ່ງ. ຢູ່ທາງດ້ານເທິງທ່າຝຣັ່ງເດີພີ່ນ້ອງ ຖ້າຜູ້ໃດຢາກມາຫຼິ້ນມາທ່ຽວ. ມາຮອດບ້ານກວນຜາວັງ ຈະມີທາງແວ່ເບື້ອງຊ້າຍມືເນາະ ລົງໄປທ່າຝຣັ່ງ ແລ້ວກະທ່າບ້ານທອກພີ່ນ້ອງ. ປ້າຍສີຂຽວສີແດງນີ້ເນາະ ເປັນຖະໜົນດິນແດງເຂົ້າໄປ ທາງເຂົ້າໄປແຫຼ່ງທ່ອງທ່ຽວທ່າຝຣັ່ງ ວັງສີຄາມ ແລ້ວກໍໄປບ້ານທອກພີ່ນ້ອງ. ເຂົ້າມາໃນນີ້ເປັນສະຖານທີ່ທີ່ສວຍງາມຫຼາຍ ໂດຍສະເພາະທ່າຝຣັ່ງ ແລ້ວກໍບ້ານທອກເນາະ. ນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດນິຍົມມາຫຼິ້ນ. ຮອດ ແລ້ວທ່າຝຣັ່ງວັງສີຄາມພີ່ນ້ອງ ແຕ່ຊິບໍ່ໄດ້ແວ່ ຊິໄປທາງບ້ານພອກເລີຍມື້ນີ້. ນັກທ່ອງທ່ຽວມາຫຼິ້ນທ່າຝຣັ່ງ ຄົນຫຼາຍຢູ່ມື້ນີ້ພີ່ນ້ອງ ຄົນຫຼາຍກໍມາຈາກຕ່າງແຂວງ. ມີທີ່ພັກພ້ອມ ຜູ້ໃດຢາກມາພັກຢູ່ນີ້ກໍໄດ້ ມີທັງທີ່ພັກທາງດ້ານເທິງ ແລ້ວກໍແຄມນ້ຳ ຫຼືວ່າເຮືອນແພ ມີບ່ອນແຄມປິງພ້ອມພີ່ນ້ອງ. ໄປຕໍ່ຫາດບ້ານພອກພີ່ນ້ອງເອີຍ. ວິວງາມຂະໜາດພີ່ນ້ອງ ບ້ານພອກ ວິວຜາຫີນປູນ ສວຍງາມອີ່ຫຼີ. ທາງລົງຫາດບ້ານພອກເດີພີ່ນ້ອງ. ຄົນຫຼາຍຢູ່ເດ້ ຄົນຫຼາຍພີ່ນ້ອງເອີຍ. ຂະໜາດບໍ່ແມ່ນມື້ພັກ ມື້ວັນຢຸດເນາະ. ຮອດແລ້ວພີ່ນ້ອງ ຫາດບ້ານພອກ ຢູ່ເທິງທ່າຝຣັ່ງວັງສີຄາມເນາະ. ມື້ນີ້ເປັນວັນພຸດຕອນແລງ ບໍ່ແມ່ນມື້ວັນພັກວັນຢຸດ ແຕ່ວ່າຄົນກໍຍັງມາຫຼິ້ນຫຼາຍເນາະ. ອາກາດຮ້ອນ ມີຕູບ ມີອາຫານເຄື່ອງດື່ມໄວ້ຄອຍບໍລິການເນາະ. ສາມາດລົງຫຼິ້ນນ້ຳໄດ້. ອ້ອມຂ້າງສອງຕາຝັ່ງເນາະ ຕູບເຕັມເລີຍພີ່ນ້ອງ. ມີຕູບ ມີຮ້ານອາຫານເນາະ ໄວ້ຄອຍບໍລິການ. ອັນນີ້ເປັນຮ້ານນ້ອງບີມ ຜູ້ສາວໂຕນ້ອຍ. ດຽວໄປຫານ້ອງກ່ອນ ເພິ່ນມາຂາຍເຄື່ອງຢູ່ນີ້ເນາະ. ສະບາຍດີນ້ອງບີມ ສະບາຍດີ. ນັ່ງໄດ້ບໍ່? ໄດ້. ສາວໂຕນ້ອຍ ເບຍຂວດເທົ່າໃດຢູ່ນີ້? ເບຍຂວດເທົ່າໃດ? ເປັນຂວດອະ? ຂວດ 30 ປອງເດ້ ຄືກັນ. ຕູບຮ້ານນ້ອງບີມ ນ້ອງບີມຜູ້ສາວໂຕນ້ອຍ ເປັນ FC ນ້ອງບີມເດ້ນີ້. ເຫັນຢູ່ໃນຄລິບລຸງເອກບໍ່? ແມ່ນບໍ່? ນ້ອງບີມຈົບ ມ.7 ແລ້ວບໍ່? ຖ້າຄົນໂຕນ້ອຍຊື່ເນາະ. ຈັກປີແລ້ວນີ້? 20 ປີແລ້ວບໍ່? ໂອ້ 20 ປີແລ້ວ. ມີຮອດງົວ. ບັນຍາກາດດີໆ ພີ່ນ້ອງ ວິວກໍງາມເນາະ. ຫາດບ້ານທອກ ຫຼືວ່າທ່າບ້ານທອກ ມາຫຼິ້ນໄດ້ແຕ່ນີ້ຫາຫຼັງປີໃໝ່ລາວ ຫຼືວ່າຫຼັງສົງການ ຄົນເຕັມ. ທາງດ້ານເທິງຄົນຫຼາຍພີ່ນ້ອງເອີຍ ບ່ອນນີ້ນ້ຳຈະເລິກເນາະ ຜູ້ສາວນ້ອຍກໍຫຼາຍ. ມີຮອດຕ່າງປະເທດ. ສາວຫຼາຍພີ່ນ້ອງ ຜູ້ສາວຫຼາຍ ສາວນ້ອຍ. ຄົນຫຼາຍແຮງພີ່ນ້ອງ ຜູ້ສາວກໍຫຼາຍເນາະ. ບ່ອນນີ້ນ້ຳເລິກ. ຄົນຍັງຫຼາຍພີ່ນ້ອງເອີຍ ຍັງບໍ່ໄດ້ກັບງ່າຍເນາະ. ຫາກະ 5 ໂມງຍັງຕອນນີ້ ຫຼິ້ນຈົນຄ່ຳກໍໄດ້ ເພາະວ່າມີໄຟ ມີໄຟເນາະ. ພີ່ນ້ອງເຮົາກໍເລີ່ມທະຍອຍກັບພີ່ນ້ອງ ແຕ່ວ່າຄົນກໍຍັງມີຢູ່ເນາະ. ສາມາດນັ່ງຫຼິ້ນນັ່ງກິນໄດ້ຈົນຮອດ 7-8 ໂມງແລງ ເພາະວ່າມີໄຟ ເຂົາເຈົ້ານອນຢູ່ນີ້ເລີຍເນາະ. ໄປຫຍັງ? ໂອ້ຍ ໄປອັນນັ້ນ ຊື້ຂະໜົມ. ອັນນີ້ບ່າວແປງບ້ານນາເນາະ ມາກັບອ້າຍເພິ່ນ. ໄປ ກັບບໍ່ບັດນີ້? ເອີ ກັບແລ້ວ ຄ່ຳແລ້ວເນາະ. ເອີ ກັບແລ້ວ ມື້ໜ້າຈຶ່ງມາຫຼິ້ນອີກເນາະ. ມື້ໜ້າຈຶ່ງມາໃໝ່. ໂອເຄ ວັນນີ້ຂໍປິດຄລິບນີ້ໄວ້ສ່ຳນີ້ກ່ອນເດີພີ່ນ້ອງເນາະ ຊິກັບກ່ອນ. ຄລິບໜ້າພົບກັນໃໝ່. ຂໍຂອບໃຈທຸກທ່ານທີ່ເຂົ້າມາຕິດຕາມຮັບຊົມ. ສຳລັບຄລິບນີ້ສະບາຍດີ.